ເປັນອຸທາຫອນສຳລັບທ່ານໃດທີ່ກຳລັງຄິດຢາກຈະເປັນໂຈນ, ຢາກຈະປຸ້ນຊັບ, ຢາກຈະຊິງຊັບຄົນອື່ນ, ເພາະວ່າໂຈນໃນຂ່າວນີ້ຖືວ່າໂຊກຮ້າຍ, ເພາະວ່າຕາຍຄາຕີນພົນລະເມືອງດີ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງທີ່ມັນເກີດຂຶ້ນໃນຕອນແລງມື້ວານນີ້, ເຊິ່ງກາຍເປັນຂ່າວດັງທີ່ຫຼາຍຄົນໃຫ້ຄວາມສົນໃຈ. ກໍຄືຝາກໄວ້ເປັນອຸທາຫອນເນາະ ສຳລັບທ່ານໃດທີ່ກຳລັງຄິດຢາກຈະເປັນໂຈນ, ຢາກຈະປຸ້ນ, ຢາກຈະຊິງຊັບຄົນອື່ນ, ເພາະວ່າໂຈນໃນຂ່າວນີ້ຖືວ່າໂຊກຮ້າຍ, ເພາະວ່າຕາຍຄາຕີນພົນລະເມືອງດີຈຳນວນຫຼາຍຄົນ. ດຽວໄປເບິ່ງພາບເຫດການໃນມື້ນັ້ນນຳກັນ. ຢູ່ຕໍ່ໜ້າອັນນ່າ ໂຮງໝໍເມືອງຫົວຂົວນະ ໂຈນປຸ້ນ ຂຶ້ນຈີ້ຊັບຢູ່ໃນລົດໃຫຍ່ ເປັນແມ່ຄ້າພໍ່ຄ້າຢູ່ຕະຫຼາດດຽວກັນນະ ຢູ່ຕະຫຼາດຫົວຂົວນີ້ເດ້. ອັນຜູ້ປຸ້ນຫັ້ນເສຍຊີວິດແລ້ວ ຖືກພົນລະເມືອງລຸມຕີຕິບໍ ບໍ່ລອດແລ້ວ. ແລະທີ່ຜ່ານໄປກໍຄືເຫດການບັນຍາກາດທີ່ວ່າເກີດຂຶ້ນໃນມື້ວານນີ້ ເຊິ່ງວ່າກາຍເປັນຂ່າວໃຫຍ່ຂ່າວດັງທີ່ມາແຮງໃນໂຊຊຽວຂອງລາວ ແລະມີຊາວເນັດໃຫ້ຄວາມສົນໃຈຈຳນວນຫຼາຍ ເຂົ້າໄປສະແດງຄວາມຄິດຄວາມເຫັນ ແລະກໍເຂົ້າໄປວິພາກວິຈານ. ເຫດການນີ້ເກີດຂຶ້ນໃນຕອນຄ່ຳ ເວລາ 8 ໂມງແລງຂອງວັນທີ 2 ເດືອນ 4 ປີ 2026 ໂຈນເປັນເພດຊາຍໄວກາງຄົນ ພະຍາຍາມທີ່ຈະທຳການປຸ້ນເພື່ອຊິງຊັບປະຊາຊົນ, ຜູ້ເສຍຫາຍເປັນເພດຍິງສູງໄວ. ຈຸດເກີດເຫດແມ່ນຢູ່ບໍລິເວນດ້ານໜ້າຕະຫຼາດຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໂຈນພະຍາຍາມທີ່ຈະໃຊ້ກຳລັງໃນການຊິງຊັບທີ່ເປັນຊັບສິນມີຄ່າຂອງຜູ້ເສຍຫາຍ, ແຕ່ວ່າຜູ້ເສຍຫາຍກໍຄືບໍ່ຍິນຍອມງ່າຍໆ, ເຊິ່ງມີການຊຸດກະຊາກກັນ ແລະກໍໄດ້ໃຊ້ກຳລັງໃນການຕໍ່ສູ້ກັນ. ສັງເກດໄດ້ວ່າຜູ້ເສຍຫາຍທີ່ເປັນເພດຍິງໄດ້ຮັບບາດເຈັບບໍລິເວນດວງຕາເບື້ອງຂວາ, ມີອາການປູດບວມ ແລະຄາດວ່າໜ້າຈະຖືກຕ່ອຍ. ພົນລະເມືອງດີຈຳນວນຫຼາຍທີ່ວ່າເຫັນເຫດການທີ່ເກີດຂຶ້ນຕໍ່ໜ້າບໍ່ໄດ້ນິ່ງນອນໃຈ, ໄດ້ຮ່ວມມືກັນໃນການເຂົ້າໄປຊ່ວຍເຫຼືອຜູ້ເສຍຫາຍ ແລະກໍຍັງຊ່ວຍກັນຈັບໂຈນ ເພື່ອສົ່ງໃຫ້ເຈົ້າໜ້າທີ່ຕຳຫຼວດ. ແຕ່ວ່າເຫດການທີ່ບໍ່ຄາດຄິດກໍໄດ້ເກີດຂຶ້ນ, ໂຈນຄົນດັ່ງກ່າວໄດ້ເສຍຊີວິດຄາທີ່, ເຊິ່ງຄາດວ່າໂຈນອາດຈະມີການຂັດຂືນ ແລະບໍ່ຍອມໃຫ້ຈັບງ່າຍໆ. ພົນລະເມືອງດີເລີຍຈັບແຮງເກີນໄປໜ້ອຍໜຶ່ງ, ສົ່ງຜົນໃຫ້ໂຈນຂາດໃຈໃນທີ່ເກີດເຫດ. ໂດຍຍັງບໍ່ທັນໄດ້ຮູ້ສາເຫດທີ່ແທ້ຈິງ. ຫຼັງຈາກຄລິບດັ່ງກ່າວຖືກເຜີຍແຜ່ລົງໃນໂລກໂຊຊຽວ, ກໍໄດ້ຮັບຄວາມສົນໃຈຈາກສັງຄົມຈຳນວນຫຼາຍ. ມີການແຊຄລິບ ແລະກໍມີການເຂົ້າມາວິພາກວິຈານການກະທຳດັ່ງກ່າວ, ເຊິ່ງສຽງຊາວເນັດໄດ້ແຕກອອກເປັນສອງຝ່າຍ. ສ່ວນໜຶ່ງກໍສະໃຈກັບການທີ່ຈັບໂຈນໃນຄັ້ງນີ້ກໍຄືຈັບຕາຍ, ແຕ່ວ່າສ່ວນໜຶ່ງໃນສັງຄົມກໍເບິ່ງວ່າມັນເປັນການກະທຳທີ່ຮຸນແຮງເກີນກວ່າເຫດ, ເຊິ່ງມັນຈະເຮັດໃຫ້ພົນລະເມືອງດີມີຄວາມຜິດໄປດ້ວຍ. ມາເບິ່ງຂໍ້ມູນທາງດ້ານກົດໝາຍທີ່ພົນລະເມືອງດີອາດຈະໂດນ. ການທຳຮ້າຍຮ່າງກາຍຄົນອື່ນຈົນເສຍຊີວິດໂດຍບໍ່ມີເຈດຕະນາຂ້າ, ແຕ່ວ່າຜົນຂອງການກະທຳເຮັດໃຫ້ຕາຍ ຫຼືວ່າການຂ້າບຸກຄົນອື່ນ. ທາງກົດໝາຍອາຍາເປັນການກະທຳຜິດທາງອາຍາທີ່ຮຸນແຮງທີ່ສຸດ ແລະກະມີບົດລົງໂທດຕັ້ງແຕ່ຈຳຄຸກໄລຍະຍາວ, ຈຳຄຸກຕະຫຼອດຊີວິດ ຈົນຮອດປະຫານຊີວິດ, ຂຶ້ນກັບລັກສະນະຂອງການກະທຳ ແລະ ເຈດຕະນາ. ມາເບິ່ງທາງກົດໝາຍແພ່ງ, ຜູ້ກະທຳຜິດ ຫຼືວ່າຄອບຄົວຂອງຜູ້ກະທຳຜິດໃນບາງກໍລະນີ ຕ້ອງໄດ້ໃຊ້ແທນຄ່າເສຍຫາຍທາງແພ່ງ ເຊັ່ນ ຄ່າທຳສົບ, ຄ່າລ້ຽງບຸດ ແລະກະຖ້າວ່າຜູ້ທີ່ຕາຍ ຫຼືວ່າຜູ້ເສຍຊີວິດເປັນເສົາຫຼັກຂອງຄອບຄົວ ແລະກະຄ່າເສຍຫາຍທາງຈິດໃຈໃຫ້ແກ່ຍາດພີ່ນ້ອງຂອງຜູ້ຕາຍ. ຫຼາຍຄົນສະແດງຄວາມຄິດເຫັນວ່າໂຈນສົມຄວນຕາຍ ເພາະວ່າເປັນຄົນບໍ່ດີເນາະ, ກໍຄືໄປກໍ່ເຫດປຸ້ນຄົນອື່ນ. ແຕ່ຕາມກົດໝາຍແລ້ວ ການປຸ້ນຊັບຖືວ່າມີໂທດເບົາກວ່າການຂ້າຄົນອື່ນຫຼາຍເທົ່າໂຕ. ການປຸ້ນຊັບນີ້ເປັນສິ່ງທີ່ຜິດກົດໝາຍອາຍາ, ກໍຄືຜິດກົດໝາຍອາຍາຢ່າງເດັດຂາດ, ແຕ່ວ່າຜູ້ກະທຳຜິດຈະຖືກລົງໂທດຕັດອິດສະຫຼະພາບ, ຈຳຄຸກ ແລະກໍປັບໃໝຕາມຄວາມຮຸນແຮງຂອງເຫດການ. ຜົນທາງກົດໝາຍແພ່ງກໍມີເຊັ່ນດຽວກັນ, ຈະເຂົ້າມາກ່ຽວຂ້ອງໃນຮູບແບບຂອງການໃຊ້ແທນຄ່າເສຍຫາຍ. ຄວາມໝາຍວ່ານອກຈາກຈະຕິດຄຸກແລ້ວ, ຜູ້ປຸ້ນຕ້ອງໄດ້ສົ່ງຊັບສິນຄືນ ແລະກໍຊົດເຊີຍຄ່າເສຍຫາຍໃຫ້ແກ່ເຈົ້າຂອງຊັບທີ່ເປັນທາງແພ່ງ. ສັງເກດເຫັນໄດ້ຊັດວ່າໂທດຂອງການປຸ້ນຊັບນີ້ມັນເບົາກວ່າພົນລະເມືອງດີທີ່ວ່າໄປຂ້າໂຈນ. ຕ້ອງຕິດຕາມຄວາມຄືບໜ້າໄປນຳກັນຈາກພົນລະເມືອງດີ, ຕອນນີ້ກາຍເປັນຜູ້ຕ້ອງຫາແບບລວມໝູ່, ເຊິ່ງບໍລິເວນນັ້ນໜ້າຈະມີກ້ອງວົງຈອນປິດ ແລະກະຫຼັກຖານຫຼາຍສົມຄວນ. ຖ້າຕິດຕາມນຳກັນວ່າເຈົ້າໜ້າທີ່ຈະນຳໂຕໃຜມາໄດ້ແນ່ ໃນການຮັບຜິດຊອບກັບການກະທຳ, ກໍຄືການກະທຳທີ່ເຮັດໃຫ້ໂຈນເສຍຊີວິດດັ່ງກ່າວ. ບໍ່ຮູ້ຊິເຫັນໃຈໃຜກ່ອນ, ທັງຜູ້ທີ່ວ່າເສຍຫາຍ, ພົນລະເມືອງດີ ແລະກະຄອບຄົວຂອງໂຈນ. ຂໍໃຫ້ທຸກຢ່າງເປັນໄປຕາມຂະບວນການຂອງກົດໝາຍກໍແລ້ວກັນເນາະ. ເຊິ່ງວ່າອັນນີ້ກາຍເປັນຂ່າວທີ່ສັງຄົມໃຫ້ຄວາມສົນໃຈ ແລະກະມາແຮງທີ່ສຸດໃນໂຊຊຽວຂອງລາວ, ເຊິ່ງມີການແຊຫຼາຍ ແລະກະມີການເຂົ້າມາສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະຫຼາຍ ຄືເຮົາວ່າແຫຼະ. ສຽງກໍອອກເປັນສອງຝ່າຍ, ຝ່າຍໜຶ່ງກໍຄືສະໃຈກັບການຈັບໂຈນໃນລັກສະນະແບບນີ້, ແຕ່ວ່າຝ່າຍໜຶ່ງກໍເບິ່ງວ່າເປັນການກະທຳທີ່ເກີນກວ່າເຫດ ແລະ ຜູ້ທີ່ວ່າເປັນພົນລະເມືອງດີໄດ້ກາຍເປັນຜູ້ຕ້ອງຫາໄປເປັນທີ່ຮຽບຮ້ອຍ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືນັກຄ້າຢາລາຍໃຫຍ່ຝັ່ງໄທໜີໝາຍຈັບ ກົບດານທີ່ ສປປ ລາວ ສຸດທ້າຍໂດນຕຳຫຼວດລາວລວບ ແລະ ກະຈັບຕົວສົ່ງຄືນໃຫ້ຕຳຫຼວດໄທໃນທີ່ສຸດ. ໃນດ້ານຂອງຂ່າວໄດ້ມາຈາກສຳນັກຂ່າວ CIA ປະເທດໄທ. ປະຕິບັດການປາບປາມຢາເສບຕິດຂ້າມຊາດຍັງຄົງເດີນໜ້າຢ່າງເຂັ້ມງວດ. ລ່າສຸດເມື່ອ 9 ໂມງ 30 ນາທີ ຂອງວັນທີ 1 ເມສາ 2026 ທີ່ຈັງຫວັດໜອງຄາຍ, ເຈົ້າໜ້າທີ່ຈັງຫວັດໜອງຄາຍ ພ້ອມດ້ວຍຜູ້ອຳນວຍການສຳນັກງານ ປປສ ພາກ 4 ແລະ ກະຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ໄດ້ຮ່ວມກັນມອບຕົວນາງສາວ ສອນສະຫວັນ ອາຍຸ 32 ປີ ເປັນຊາວຈັງຫວັດບຶງການ ຜູ້ຕ້ອງຫາຕາມໝາຍຈັບສານຈັງຫວັດສະລະບູລີ. ຜູ້ຕ້ອງຫາລາຍນີ້ຖືກອອກໝາຍຈັບໃນຂໍ້ຫາຮ່ວມກັນຈຳໜ່າຍ ແລະ ກະຮ່ວມກັນມີຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ ໂດຍບໍ່ໄດ້ຮັບອະນຸຍາດ. ຫຼັງຈາກມີພຶດຕິກຳເປັນຕົວການສຳຄັນໃນເຄືອຂ່າຍຢາເສບຕິດຂ້າມຊາດທີ່ເປັນລາຍໃຫຍ່. ຈາກການສືບສວນພົບວ່າ ເມື່ອຊ່ວງກາງປີ 2025 ນາງ ສອນສະຫວັນ ມີບົດບາດໃນການສັ່ງການ ແລະ ກະຈັດຫາຢາບ້າຈຳນວນປະມານຢູ່ 3 ລ້ານ 2 ແສນ ຫາ 4 ລ້ານ 4 ແສນເມັດ ລັກລອບລຳລຽງຈາກປະເທດເພື່ອນບ້ານ ກໍຄືເຂົ້າສູ່ພື້ນທີ່ຕອນໃນຂອງປະເທດໄທ ກ່ອນຖືກເຈົ້າໜ້າທີ່ຂະຫຍາຍຜົນຈົນສາມາດລະບຸຕົວ ແລະ ອອກໝາຍຈັບໄດ້ສຳເລັດ. ຢ່າງໃດກໍຕາມ, ຜູ້ຕ້ອງຫາຮູ້ຕົວທັນ ແລະ ກໍຫຼົບໜີຂ້າມແດນໄປລີ້ຊ່ອນຢູ່ ສປປ ລາວ ຈົນກວ່າເຈົ້າໜ້າທີ່ຂອງໄທໄດ້ປະສານຄວາມຮ່ວມມືກັບໜ່ວຍງານຄວາມໝັ້ນຄົງຂອງລາວ ຕິດຕາມການຈັບກຸມຕົວໃນນະຄອນຫຼວງວຽງຈັນ ກ່ອນສົ່ງມອບໃຫ້ທາງການຂອງໄທໄປດຳເນີນຄະດີ. ລາຍງານລະບຸວ່າ ແມ້ຈະຫຼົບໜີໄປຕ່າງປະເທດ, ຜູ້ຕ້ອງຫາຍັງຄົງມີບົດບາດເຄື່ອນໄຫວໃນເລື່ອງຂອງເຄືອຂ່າຍ, ເຮັດໜ້າທີ່ໃນການປະສານງານລຳລຽງຢາເສບຕິດ, ເຊື່ອມໂຍງກຸ່ມຄ້າຢາທັງຝັ່ງໄທ ແລະ ກະ ສປປ ລາວ ໂດຍຮັບຄຳສັ່ງຈາກຫົວໜ້າຂະບວນຝັ່ງ ສປປ ລາວ ທີ່ຖືກຈັບກຸມໄປກ່ອນໜ້ານີ້. ທັງນີ້ ເຄືອຂ່າຍດັ່ງກ່າວຖືເປັນສາຍລຳລຽງຫຼັກຂອງຂະບວນການຄ້າຢາເສບຕິດໃນພື້ນທີ່ຊາຍແດນພາກອີສານ, ມີການບໍລິຫານຈັດການຢ່າງເປັນລະບົບ ທັງດ້ານເສັ້ນທາງລຳລຽງ, ການຂົນສົ່ງ ແລະ ການໂອນເງິນຄ້າຢາ, ສົ່ງຜົນກະທົບຕໍ່ກັບຄວາມໝັ້ນຄົງຢ່າງຮ້າຍແຮງ. ຂໍ້ມູນຈາກສຳນັກງານ ປປສ ລະບຸເພີ່ມເຕີມວ່າ ໃນປີ 2025 ເຄືອຂ່າຍນີ້ມີສ່ວນກ່ຽວຂ້ອງກັບຄະດີຢາເສບຕິດຢ່າງໜ້ອຍຫົກຄະດີ ແລະ ສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດຫົກລາຍ, ພ້ອມຂອງກາງເປັນຢາບ້າ 5 ລ້ານ 8 ແສນເມັດ ແລະ ກະຢາໄອສ໌ອີກ 917 ກິໂລກຣາມ. ພາຍຫຼັງການມອບຮັບຕົວ, ເຈົ້າໜ້າທີ່ໄດ້ຄວບຄຸມຕົວຜູ້ຕ້ອງຫາສົ່ງພະນັກງານສອບສວນໃນພື້ນທີ່ທີ່ເກີດເຫດ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືໃນຂອງຂ່າວ. ຍັງມີນັກໂທດອີກຫຼາຍຄົນຈາກຝັ່ງໄທທີ່ຄິດວ່າມາກົບດານຢູ່ ສປປ ລາວ ແລະ ຈະປອດໄພ. ອັນນີ້ຄິດໃໝ່ເນາະ, ເພາະວ່າ ສປປ ລາວ ກໍຄືເຮັດວຽກຮ່ວມມືກັບປະເທດໄທໃນເລື່ອງຂອງການສົ່ງຜູ້ຮ້າຍຂ້າມແດນເນາະ, ເຊິ່ງວ່າມີຫຼາຍກໍລະນີທີ່ມາຖືກຈັບຢູ່ ສປປ ລາວ ແລະ ກໍສົ່ງກັບໃຫ້ປະເທດໄທຄືເກົ່າເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄປພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.